ໃນແບບລຽບຫຼູ ການໃສ່ເສື້ອແຂນຍາວກໍຈະເປັນອີກທາງເລືອກໜຶ່ງ ເພາະຊິເປັນສ່ວນໜຶ່ງທີ່ເຮັດໃຫ້ຜູ້ຍິງມີຄວາມສະຫງ່າງາມຫຼາຍທີ່ສຸດ. ຕົ້ນແຂນໃຫຍ່ ຂໍແນະນຳວ່າໃຫ້ຫຼີກລ່ຽງການໃສ່ເສື້ອແຂນກິ້ນ. ການແຕ່ງກາຍນອກຈາກຈະເປັນການບົ່ງບອກເຖິງບຸກຄະລິກຂອງເຮົາ ໂດຍທີ່ເຮົາບໍ່ຈຳເປັນຕ້ອງເວົ້າແລ້ວ, ເຊິ່ງຄວາມປະທັບໃຈຕ່າງໆກໍມາຈາກພາບລັກພາຍນອກກ່ອນໝູ່ໝົດ, ເຊິ່ງມັນບໍ່ໄດ້ມາຈາກການວາງໂຕໃຫ້ມີຄວາມໜ້າເຊື່ອຖືພຽງແຕ່ຢ່າງດຽວ, ແຕ່ຜູ້ຍິງເຮົາຕ້ອງຄຳນຶງເຖິງການແຕ່ງກາຍເຊັ່ນກັນ. ດ້ວຍຄວາມທີ່ບ້ານເຮົາຍັງເປັນປະເທດທີ່ຍັງສາມາດຮັກສາການແຕ່ງກາຍໃນຮູບແບບວັດທະນະທຳ ກໍຄືການໃສ່ສິ້ນກັບເສື້ອໄໝຄຽງຄູ່ກັນໄປ, ບໍ່ວ່າຈະເປັນການອອກງານລ້ຽງ ງານສັງສັນຕ່າງໆ ເຮົາກໍຍັງສາມາດເຫັນໄດ້ຫຼາຍເນາະ. ແລະໃນຄລິບນີ້ ປາສາມາດແນະນຳວ່າການແຕ່ງກາຍໃນຕາລາງງານ ເຮົາສາມາດໃສ່ກັບເຄື່ອງປະດັບແບບໃດໄດ້ແດ່ ເພື່ອໃຫ້ເຮົາເບິ່ງດູດີຂຶ້ນ. ໃສ່ໜ້ອຍກໍໄດ້ ໃສ່ຫຼາຍກໍດີ ຂຶ້ນກັບຄວາມພໍໃຈຂອງແຕ່ລະຄົນ ແລະກໍຄວາມເໝາະສົມຕາມຕາລາງງານເນາະ. ເຊິ່ງງານທີ່ເຮົາມັກຈະເຫັນຄົນຈັດເຕັມກັນຫຼາຍກວ່າໝູ່ ກໍຄົງຈະບໍ່ມົ້ມງານດອງເນາະ, ເຊິ່ງເປັນງານທີ່ເຮົາຈະເຫັນຄວາມຫຼາກຫຼາຍຂອງການແຕ່ງກາຍຕາມແຕ່ລະບຸກຄະລິກຂອງແຕ່ລະຄົນ. ບາງຄົນອາດຈະມັກຄວາມລຽບຫຼູ, ບາງຄົນອາດຈະມັກຄວາມສະຫງ່າງາມ, ອາດຈະເປັນສາວຫວານ ຫຼື ສາວເຊັກຊີ ແລ້ວແຕ່ບຸກຄະລິກຂອງສາວໆແຕ່ລະຄົນ. ສຳລັບຜູ້ໃດທີ່ມັກແຕ່ງກາຍໃນແບບລຽບຫຼູ, ການໃສ່ເສື້ອແຂນຍາວກໍຈະເປັນອີກທາງເລືອກໜຶ່ງສຳລັບສາວໆທີ່ຄິດວ່າ ບາງເທື່ອຂ້ອຍກໍບໍ່ມີໄອເດຍວ່າເຮົາຊິຕັດເສື້ອໃນຮູບແບບລັກສະນະແບບທີ່ມັນຈະເຂົ້າກັບບຸກຄະລິກຂອງເຮົາເນາະ. ສ່ວນຫຼາຍເສື້ອປະເພດເສື້ອໄໝທີ່ຕັດໃນຮູບແບບແຂນຍາວ, ບໍ່ວ່າຊິເປັນເສື້ອຄໍກວ້າງ, ເສື້ອຄໍມົນ, ເສື້ອຄໍສາມຫຼ່ຽມ, ເສື້ອຄໍສີ່ຫຼ່ຽມ ຫຼືແມ້ກະທັ່ງເສື້ອອົມຄໍຈັ່ງຊີ້, ເຮົາກໍສາມາດເລືອກຕັດໃສ່ໄດ້ຕາມສະໄຕຂອງຕົວເອງ. ອາດຈະມີການປະດັບເລັກໆນ້ອຍໆ ເປັນລາຍລູກໄມ້ບໍ ຫຼືວ່າການປັກແຊວຕ່າງໆ ກໍຂຶ້ນກັບຄວາມມັກຂອງແຕ່ລະຄົນເນາະ. ແຕ່ຢ່າລືມວ່າເສື້ອປະເພດທີ່ວ່າຄໍກວ້າງ ເປັນເສື້ອທີ່ສາມາດໃສ່ກັບຜູ້ຍິງຫຼາກຫຼາຍຮູບແບບ, ບໍ່ວ່າຊິເປັນຜູ້ຍິງທີ່ມີຮູບຮ່າງຈ່ອຍ ຫຼືວ່າຜູ້ຍິງທີ່ມີຮູບຮ່າງອວບ, ເພາະວ່າການໃສ່ເສື້ອຄໍກວ້າງນັ້ນ ມັນຈະໄດ້ເຫັນສັດສ່ວນຂອງບ່າໄຫຼ່ ແລະກໍເຊື່ອມຕໍ່ໃສ່ຄໍ. ຄໍຊິເປັນສ່ວນໜຶ່ງທີ່ເຮັດໃຫ້ຜູ້ຍິງມີຄວາມສະຫງ່າງາມຫຼາຍທີ່ສຸດເນາະ. ສັງເກດບໍ່ວ່າເວລາເຮົານັ່ງແມ່ນບໍ່, ຄັນສົມມຸດເຮົານັ່ງຫຼັງກົງ ມັນຊິເຮັດໃຫ້ໄຫຼ່ຂອງເຮົາຫໍ່ ແລະມັນຊິເຮັດໃຫ້ບຸກຄະລິກຂອງເຮົາເສຍ, ເພາະວ່າຄໍຂອງເຮົາກໍຊິມີຄວາມຮູ້ສຶກສັ້ນລົງ. ຜູ້ໃດກໍແລ້ວແຕ່ທີ່ມີສັດສ່ວນຂອງຄໍອາດຈະບໍ່ຍາວປານໃດ, ເຮົາກໍສາມາດຢຽດໂຕເອງຂຶ້ນມາຕື່ມໄດ້ ເພື່ອໃຫ້ລັກສະນະຄໍຂອງເຮົາ, ລັກສະນະບ່າໄຫຼ່ຂອງເຮົາເຜີຍອອກມາ, ມັນຊິມີຄວາມສະຫງ່າງາມ. ເວລາທີ່ເຮົາໃສ່ສາຍຄໍຂຶ້ນມາແລ້ວ, ບໍ່ວ່າຈະເປັນສາຍຄໍປະເພດໃດ, ມັນກໍຊິເຮັດໃຫ້ເຮົາດູດີຂຶ້ນ. Audio Jungle. ແຕ່ຢ່າລືມວ່າສຳລັບຜູ້ໃດທີ່ໃສ່ສາຍຄໍລັກສະນະທີ່ເປັນແພ ຫຼືວ່າເປັນເສັ້ນຄ່ອນຂ້າງໃຫຍ່ແລ້ວ, ຈັບຄູ່ກັບຕຸ້ມຫູທີ່ມັນເປັນເຊັດຂອງມັນ ຫຼືວ່າຕຸ້ມຫູທີ່ມີຂະໜາດພໍດີເນາະ, ເພື່ອເປັນຕົວເສີມໃຫ້ສາຍຄໍຂອງເຮົາມີຄວາມໂດດເດັ່ນຫຼາຍຂຶ້ນ ແລະກໍເພີ່ມຄວາມສະຫງ່າງາມ ຫຼືວ່າເພີ່ມສະເໜ່ຂອງແມ່ຍິງເຮົາດ້ວຍການໃສ່ສາຍແຂນ ແລ້ວກໍແຫວນ, ເພາະວ່າຂໍ້ມືຂອງເຮົາກໍຊິເປັນຕົວເສີມໃນເລື່ອງຂອງສະເໜ່ຂອງແມ່ຍິງ. ເວລາທີ່ເຮົາຈັບຈອກອີ່ຫຍັງຕ່າງໆເນາະ, ມັນກໍຊິມີຄວາມຮູ້ສຶກວ່າມັນມີສະເໜ່ຫຼາຍຂຶ້ນ. Audio Jungle. ແຕ່ຢ່າລືມວ່າກັບການແຕ່ງກາຍທີ່ໃສ່ສາຍຄໍທີ່ເປັນເສັ້ນໃຫຍ່ໆ ກັບເຄື່ອງປະດັບອື່ນໆ, ຖ້າຫາກວ່າມັນບໍ່ແມ່ນເຄື່ອງປະດັບທີ່ເປັນຄູ່ເຊັດກັນ ແລະສົມມຸດວ່າຕຸ້ມຫູກໍໃຫຍ່, ສາຍຄໍກໍໃຫຍ່, ສາຍແຂນກໍໃຫຍ່ ອີ່ຫຍັງຕ່າງໆເນາະ, ບາງເທື່ອມັນອາດຈະເຮັດໃຫ້ເຮົາເບິ່ງຮູ້ສຶກວ່າຫຼາຍຈົນເກີນໄປ. ອັນນັ້ນຕ້ອງໄດ້ເບິ່ງວ່າ ຊຸດທີ່ເຮົາໃສ່ນັ້ນເໝາະສົມກັບເຄື່ອງປະດັບໂຕນີ້ບໍ່. ຖ້າສົມມຸດວ່າເຮົາໃສ່ແຕ່ເກາະເອິກ ຫຼືວ່າສາຍດຽວທີ່ເປັນເສັ້ນນ້ອຍໆ, ໃສ່ສາຍຄໍເສັ້ນໃຫຍ່ບວກກັບຕຸ້ມຫູ ແລ້ວເຮົາເອົາຜົມຂຶ້ນ ແລ້ວເຮົາຢາກມາໃນຮູບແບບຄາແຣັກເຕີຂອງສາວເຊັກຊີ ຫຼືມີຄວາມໝັ້ນໃຈ ກໍວ່າບໍ່ໄດ້. ການແຕ່ງກາຍແບບນັ້ນກໍອາດຈະສາມາດໃຫ້ເຮົາໂດດເດັ່ນຂຶ້ນມາໄດ້, ແຕ່ວ່າມັນບໍ່ໄດ້ໝາຍຄວາມວ່າຜູ້ຍິງທຸກຄົນຈະສາມາດໃສ່ແລ້ວເບິ່ງອອກມາເປັນແບບນັ້ນໄດ້. ດັ່ງນັ້ນ ຖ້າຫາກວ່າຢາກແຕ່ງກາຍທີ່ມັນມີສະໄຕ ຫຼືວ່າຢາກແຕ່ງກາຍໃຫ້ມັນແບບເວີຂຶ້ນມາອີກ, ເຮົາຕ້ອງໄດ້ຄຳນຶງເຖິງຫຼາຍໆຈຸດເນາະ. ແຕ່ສຳລັບຜູ້ໃດທີ່ໃສ່ອອກມາແລ້ວດູດີຈັ່ງຊີ້ກໍດີໃຈນຳ, ຖືວ່າຜູ້ຍິງຄົນນັ້ນເອົາເຄື່ອງປະດັບ ຫຼືວ່າການແຕ່ງກາຍແບບນັ້ນຢູ່. ແລະນອກຈາກນີ້ຍັງມີງານບຸນກາງເວັນ, ບໍ່ວ່າຈະເປັນງານດອງຕອນເຊົ້າ ຫຼືວ່າງານຕັກບາດຢູ່ທີ່ບ້ານຍາດຕິພີ່ນ້ອງຄົນຊັ້ນຈຳ ແລະຄົນຮັກແພງແທ້ໆເນາະ. ເຊິ່ງວ່າການແຕ່ງກາຍໃນລັກສະນະຕອນກາງເວັນນີ້ ຂໍແນະນຳໃຫ້ໃສ່ເປັນສີສັນທີ່ສົດໃສ, ບໍ່ວ່າຈະເປັນສີຂາວ, ສີບົວ, ອ້ອມ ແມ່ນຕ່າງໆ. ຖ້າເປັນສີສົດໃສແລ້ວມັນຊິເໝາະກັບອາກາດຢູ່ທີ່ບ້ານເຮົາ ແລະມັນສາມາດລະບາຍຄວາມຮ້ອນໄດ້ດີກວ່າ. ເຊິ່ງການແຕ່ງກາຍໃນຕອນກາງເວັນນີ້ ຄັນຊິປຽບທຽບກັບຕອນກາງຄືນ ມັນກໍຊິເບົາລົງມາອີກ, ແຕ່ວ່າມັນກໍຊິຂຶ້ນກັບບຸກຄະລິກ ແລະກໍທີມຂອງງານຂອງເພິ່ນກັນອີກດ້ວຍເນາະ. ສຳລັບ ບສາວໆບາງຄົນທີ່ເຂົາເຈົ້າມີຄວາມຮູ້ສຶກວ່າບໍ່ໝັ້ນໃຈໃນໂຄງໜ້າ ກໍເລີຍລະຜົມເປັນສ່ວນໜຶ່ງ, ແຕ່ວ່າການລະຜົມນັ້ນແມ່ນຊິປົກປິດໃບຫູ ແລ້ວເຮົາຈະບໍ່ເຫັນເຄື່ອງປະດັບທີ່ມີສ່ວນຫູເນາະ. ເຮົາກໍສາມາດເຮັດຊົງຜົມທີ່ມັນເຂົ້າກັບຮູບແບບໜ້າຂອງເຮົາ ໂດຍການແບ່ງສະຫຼຽງຂ້າງ ໃຫ້ປົກໃບຫູໜ້ອຍໜຶ່ງ ແຕ່ວ່າຍັງສາມາດເຫັນຕິ່ງຫູ ເຫັນເຄື່ອງປະດັບທີ່ເປັນຫູຂອງເຮົາໄດ້ ບວກກັບເຄື່ອງປະດັບເລັກໆນ້ອຍໆເນາະ. ຖ້າຫາກວ່າໃສ່ຕຸ້ມຫູທີ່ຄ່ອນຂ້າງໂດດເດັ່ນແລ້ວ ຂໍແນະນຳວ່າສາຍຄໍກໍຄວນຈະມີຂະໜາດທີ່ມັນນ້ອຍລົງ ຫຼືວ່າບໍ່ໃສ່ກໍໄດ້ ບວກກັບເຂັມຂັດນ້ອຍໆນະ ຫາກທີ່ມັນເຂົ້າຊິດກັນ ກໍສາມາດເປັນໄປໄດ້ເຊັ່ນດຽວກັນ. ດ້ວຍຄວາມທີ່ບ້ານເຮົາເປັນເມືອງຮ້ອນ ດັ່ງນັ້ນການສວມໃສ່ເສື້ອກໍອາດຊິເປັນລັກສະນະແຂນກິ້ນຂຶ້ນມາໄດ້ກໍໄດ້, ອາດຈະເປັນແຂນກິ້ນ ຫຼືວ່າເສື້ອແຂນສັ້ນທີ່ປົກບ່າໄຫຼ່ອອກມາ. ສຳລັບຜູ້ໃດທີ່ມີຕົ້ນແຂນໃຫຍ່ ຂໍແນະນຳວ່າໃຫ້ຫຼີກລ່ຽງການໃສ່ເສື້ອແຂນກິ້ນເນາະ ເພາະວ່າມັນຊິເຮັດໃຫ້ເຮົາເບິ່ງເຫັນຄວາມໃຫຍ່ຂອງຕົ້ນແຂນໄດ້ຊັດເຈນຂຶ້ນ. ຖ້າຫາກວ່າຢາກໃສ່ເສື້ອແຂນສັ້ນ ອາດຈະໃສ່ເສື້ອທີ່ມີແຂນມາປົກຫົວບ່າໄຫຼ່ ອາດຊ່ວຍເຮັດໃຫ້ຫຼຸດການເບິ່ງເຫັນຂະໜາດຂອງຕົ້ນແຂນຂອງເຮົາໄດ້ເນາະ. ເທຣນທີ່ກຳລັງມາດຽວນີ້ກໍຄືການຕັດເສື້ອໄໝທີ່ມີລັກສະນະເຂີນຂຶ້ນ ໃສ່ກັບສິ້ນແອວສູງ ພ້ອມກັບສາຍແອວ ແລ້ວແຕ່ຄວາມສະດວກຂອງແຕ່ລະຄົນ. ການແຕ່ງໂຕແບບນີ້ຊິເຮັດໃຫ້ສາວໆທີ່ໂຕນ້ອຍ ຫຼືວ່າສາວໆທີ່ມີຊ່ວງລຳໂຕທີ່ຍາວນັ້ນ ແຮ່ງເບິ່ງຄືຂາຍາວຂຶ້ນຕື່ມໄດ້. ມັນຈະຊ່ອຍໄດ້ຫຼາຍເລີຍກ່ຽວກັບການເສີມສ້າງບຸກຄະລິກໃຫ້ມີຄວາມໝັ້ນໃຈຫຼາຍຂຶ້ນ. ແລະກໍຍັງມີງານທີ່ບໍ່ໄດ້ກ່ຽວກັບຮີດຄອງປະເພນີ ນັ້ນກໍຄືງານເປີດໂຕຫ້າງສັບພະສິນຄ້າ, ງານເປີດໂຕສິນຄ້າ ຫຼືວ່າງານລ້ຽງຂອບໃຈລູກຄ້າຕ່າງໆ ຈັ່ງຊີ້ ເຮົາກໍສາມາດເລືອກໃສ່ໄດ້ຕາມຄວາມເໝາະສົມຂອງຕົວເອງ. ຍິ່ງປັດຈຸບັນນີ້ເຮົາຍັງມີດີໄຊເນີທີ່ເປັນຄົນລາວ ເຊິ່ງຕັດເສື້ອໄດ້ອອກມາຢ່າງງົດງາມ ແລ້ວກໍສາມາດໃສ່ໄປໄດ້ຫຼາກຫຼາຍງານອີກດ້ວຍໃນປັດຈຸບັນນີ້ເນາະ, ຂຶ້ນກັບຄາແຣັກເຕີຂອງເຮົາ ແລ້ວກະເຮົາມັກແບບໃດ ເຮົາກໍສາມາດເລືອກໄດ້. Audio Jungle. ແລະທ່ານໄດ້ສັງເກດບໍ່ວ່າຊຸດແຕ່ລະຊຸດທີ່ມັນງາມຂອງມັນຢູ່ແລ້ວ ມາໃສ່ກັບເຄື່ອງປະດັບທີ່ມັນເໝາະສົມເຂົ້າກັບເຮົາ ມັນຈະຍິ່ງໃຫ້ຊຸດໂຕນັ້ນງົດງາມຂຶ້ນມາກັນຕື່ມເນາະ. ແລະຢ່າລືມການແຕ່ງກາຍແຕ່ລະຄັ້ງ ຢ່າລືມຄຳນຶງເຖິງກາລະເທສະທີ່ມັນເໝາະສົມກັນອີກດ້ວຍ. ແລະມາຮອດຕອນນີ້ ຫຼາຍໆທ່ານອາດຈະຄິດວ່າເຄື່ອງປະດັບຄຳທີ່ຕອບເວົ້າມາເມື່ອກີ້ນີ້ ອາດຈະເໝາະພຽງແຕ່ກັບຊຸດໄໝ ແລ້ວກໍສິ້ນໄໝພຽງແຕ່ຢ່າງດຽວ. ຄວາມຈິງແລ້ວບໍ່ແມ່ນເລີຍເນາະ, ເຮົາຍັງສາມາດສວມໃສ່ເຄື່ອງປະດັບທີ່ເຮົາຮູ້ສຶກວ່າເຮົາໃສ່ແລ້ວເຮົາມີຄວາມໝັ້ນໃຈ, ເຮົາໃສ່ແລ້ວເຮົາມັກບຸກຄະລິກຂອງເຮົາເປັນແບບນີ້ ກໍຍັງສາມາດໄປເລືອກເບິ່ງກັນໄດ້ ເພາະວ່າຊິມີຫຼາກຫຼາຍຮູບແບບ, ຫຼາກຫຼາຍຂະໜາດ, ຫຼາກຫຼາຍໄຊທີ່ເໝາະກັບໂຕຂອງທ່ານເອງເນາະ. Audio Jungle. ແລະນີ້ກໍຄືເລື່ອງລາວທີ່ຕອນນຳມາແຊໃນຄລິບນີ້. ສຳລັບຜູ້ໃດທີ່ມີຄວາມຄິດເຫັນແບບໃດກໍຍັງສາມາດຄອມເມັນກັນໄດ້ເນາະ. ແລ້ວຮອບຕໍ່ໄປກໍຈະເອົາເລື່ອງລາວກ່ຽວກັບການແຕ່ງກາຍ ຫຼືວ່າແຟຊັນປະເພດໃດມາເລົ່າໃຫ້ກັນຟັງ, ຕ້ອງຕິດຕາມ. Audio Jungle.